ອັບເດດມື້ນີ້ ວັນທີ 22 ເດືອນ 1 ປີ 2026 ອັບເດດດາວເຮືອງ ເບິ່ງເດີ ງາມຂີ້ຫຼາຍ ເບິ່ງເອົານີ້ແຫຼະ ດາວເຮືອງເຮົາ ກໍເກັບມາສາມມື້ ເຮົາກໍເກັບມາສາມມື້ເນາະ ເຮົາກໍບາມື້ສອງມື້ ບາມື້ສອງມື້ ບາສາມມື້ເນາະ ມື້ນີ້ບໍ່ແມ່ນສອງມື້ ເກັບດາວເຮືອງມື້ນີ້ ງາມ ງາມແຮງອີ່ຫຼີເດ້ ດອກໃຫຍ່ເດີ ງາມ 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 ເພາະວ່າຕອນເຊົ້ານີ້ເນາະ ອັນນີ້ແມ່ນທາງທິດຕາເວັນອອກນີ້ ແດດມັນກຳລັງກໍຂຶ້ນມານີ້ ດິນເຮົານີ້ທາງທິດຕາເວັນອອກ ແດດມັນກໍຂຶ້ນມາ ຕອນນີ້ຫາກະ 9 ໂມງ 10 ໂມງ ແດດອ່ອນໆ ຊິງາມເລີຍ ໂອ້ ສັງເກດ ດາວເຮືອງ ງາມແຮງ ປະມານຕອນແລງນີ້ກໍຄືຊິດອກຫຼາຍກວ່ານີ້ ສັງເກດ ຫຼາຍເຕີບໄດ໋ ເຮົາປູກ ດາວເຮືອງນີ້ມັນເປັນພືດທີ່ວ່າບໍ່ໄດ້ປູກງ່າຍປານໃດເດ້ ປູກຍາກ ເພາະວ່າມັນສັດຕູພືດຫຼາຍ ເຮົາບໍ່ເອົາໃຈໃສ່ອີ່ຫຼີນີ້ ມັນບໍ່ໄດ້ກິນແທ້ໆ ດາວເຮືອງ ຄັນໃຜຂີ້ຄ້ານແດ່ນີ້ ບໍ່ດຸບໍ່ໝັ່ນແດ່ນີ້ ບໍ່ປູກກໍໄດ້ ເພາະຫຍັງ ສັດຕູພືດຫຼາຍ ແລ້ວເຮົາປະໜ້ອຍໜຶ່ງກໍບໍ່ໄດ້ນະ ເອົາໃຈໃສ່ຫຼາຍ ເອົາໃຈໃສ່ເປັນພິເສດເລີຍແຫຼະ ຕ້ອງເບິ່ງມື້ເຊົ້າມື້ແລງ ຕ້ອງເບິ່ງອີກ ມັນຫັກ ມັນລົ້ມ ມັນບໍ່ພໍນ້ຳ ມັນບໍ່ພໍຝຸ່ນ ບໍ່ພໍຫຍັງ ບົ້ງນີ້ກໍບໍ່ທຳມະດາ ບົ້ງຫຼາຍຄືກັນ ບົ້ງນີ້ກໍເນາະ ປູກຍາກກວ່າແນວອື່ນນີ້ ປູກໝາກແຕງໝາກໂມນັ້ນ ປູກບໍ່ໄດ້ຍາກ ອັນນີ້ປູກຍາກ ກໍຊິປະມານນີ້ເນາະ ຖ້າຜູ້ໃດຢາກປູກກໍລອງໆເບິ່ງ ຄິດວ່າມັນງ່າຍເນາະ ເຫັນເຮົາປູກແລ້ວແບບມັນຂຽວ ມັນງາມ ດອກມັນຫຼາຍຫັ້ນນະ ທີ່ຈິງນະຍາກເດີ ປູກດາວເຮືອງເດີເນາະ ຖ້າວ່າລາຄາດາວເຮືອງນີ້ລົງ 20 ພັນຕໍ່ໂລນີ້ແມ່ນບໍ່ກຸ້ມຄ່ານະ ບາງຄົນປູກ 3000 2000 ຈ້າງຄົນເກັບ ຈ້າງລົດເຂົາເຈົ້າມາປັ່ນມານັ້ນອີກ ເບ້ຍໄມ້ ອັນນ່າ ຊິຊື້ເບ້ຍມາແດ່ນີ້ ຄັນລາຄາ 20 ພັນກີບຕໍ່ໂລນີ້ແມ່ນບໍ່ກຸ້ມ ຢູ່ກັນບໍ່ໄດ້ຫຍັງເລີຍເນາະ ຈ້າງຄົນເກັບແດ່ ດາວເຮືອງ ພືດທີ່ປູກຍາກ ໃຜຊິວ່າແນວໃດກໍວ່າ ຄັນໂລ 10 ພັນນີ້ແມ່ນຫຼຸບ ໂລ 15 ພັນນີ້ກໍຫຼຸບເນາະ ບໍ່ໄດ້ຫຍັງ ຈະເບິ່ງກ່ອນນີ້ເນາະ ເຮົາປູກນີ້ນະ 1000 ຕົ້ນນີ້ມັນກໍບໍ່ໄດ້ໜ້ອຍນະ ເກັບມັນກໍບໍ່ໄດ້ຫຼາຍປານໃດ ຊຸດໜຶ່ງເນາະ ອັນນີ້ແມ່ນສຳລັບຜູ້ທີ່ເຫັນເຮົາຖ່າຍວິດີໂອລົງມັນງາມ ແລະ ສະອອນຫັ້ນນະ ຢາກປູກດາວເຮືອງ ມັນກໍໃຊ້ພື້ນທີ່ກໍບໍ່ໄດ້ໜ້ອຍ ສ່ຳ 1000 ໜຶ່ງນີ້ມັນກໍປະມານໜຶ່ງງານເນາະ ປະມານ 40 ຄູນ 40 ແມັດເລີຍເດ້ ຫັ້ນນະ ໃນການປູກດາວເຮືອງ ເຮົາກະປູກແລ້ວເຮົາກະເກັບຊຸດທີໜຶ່ງ ທີສອງ ທີສາມ ທີສີ່ ທີຫ້າ ມັນກະຢາກໝົດແລ້ວດອກມັນຫັ້ນນະ ບໍ່ແມ່ນວ່າມັນຊິເປັນຕະຫຼອດ ມັນກະຢາກໝົດແລ້ວນະ ບໍ່ເອົາໃຈໃສ່ອີ່ຫຼີ ນ້ຳບໍ່ພໍ ຝຸ່ນບໍ່ພໍ ເຮັດວຽກປະຈຳແດ່ ໄປວຽກ ໄປລາ ໄປການແດ່ ມາ ບໍ່ມີເວລາຊິເລາະນີ້ ບອກໂລດບໍ່ປູກກໍໄດ້ ເສຍເຫື່ອເສຍແຮງຊື່ໆ ໂອເຄ ອັນນີ້ແມ່ນສຳລັບແນວທາງຜູ້ທີ່ຢາກປູກດາວເຮືອງ ກໍລອງໆເບິ່ງ ບໍ່ຮູ້ ບໍ່ຈັກ ຖ້າບໍ່ເຮັດແລ້ວແມ່ນບໍ່ຮູ້ ສຳລັບຂ້ອຍເຮັດມານີ້ກໍຫຼາຍແປງແລ້ວ.